ເຈັດເທັກນິກການເສັງ IELTS ພາກ Writing ໃຫ້ໄດ້ຄະແນນສູງ. ໜຶ່ງ, ໃຊ້ຄຳສັບທາງການ. ເພາະວ່າເຮົາຮູ້ກັນດີແລ້ວວ່າການທີ່ວ່າເຮົາເສັງ IELTS ເນາະ ກໍຄືການເສັງເພື່ອຈະເອົາຄະແນນໄປຮຽນຕໍ່ຕ່າງປະເທດ. ສະນັ້ນເພິ່ນຢາກຮູ້ວ່າລະດັບພາສາອັງກິດຂອງເຮົາເນາະ ເຮົາມີຄວາມຮູ້ລະດັບພາສາອັງກິດໃນພາກການໃຊ້ເປັນທາງການນີ້ເປັນແນວໃດແດ່ ຫຼືວ່າພາສາອັງກິດທີ່ເພິ່ນເວົ້າກໍຄືເປັນ academic ເນາະ ເປັນຄຳສັບສະເພາະບໍ່ ຫຼືວ່າຄຳສັບທີ່ວ່າເຮົາສາມາດໃຊ້ຢູ່ໃນມະຫາວິທະຍາໄລ. ເພາະວ່າເວລາທີ່ວ່າເຮົາໄປຮຽນແທ້ໆເນາະ ໂຕນີ້ບໍ່ວ່າຈະແມ່ນການຂຽນບົດລາຍງານບໍ່ ຫຼືວ່າການເຮັດບົດຕ່າງໆເນາະ ທີ່ເປັນບົດຝຶກຫັດເພິ່ນເອົາໃຫ້ເນາະ ໂຕນີ້ແມ່ນເພິ່ນເນັ້ນໜັກທີ່ສຸດ. ເພິ່ນຢາກຮູ້ວ່າຄຳສັບທີ່ເຮົາໃຊ້ເນາະ ລະດັບຄຳສັບພາສາອັງກິດທີ່ເຮົາໃຊ້ນີ້ ມັນເໝາະສົມສຳລັບການທີ່ຮຽນຕໍ່ປະລິນຍາໂທຫຼືບໍ່. ສອງ, ຕອບໃຫ້ຕົງຄຳຖາມເນາະ ໂຕນີ້ແມ່ນສຳຄັນຫຼາຍ ເພາະວ່າການທີ່ວ່າເຮົາໄປເສັງຂຽນເນາະ ຈະມີນຳກັນແມ່ນສອງບົດເນາະ. ບົດທີໜຶ່ງກໍຈະແມ່ນເວົ້າເລື່ອງການອະທິບາຍກຣາຟ ແລະກະອະທິບາຍພາບເນາະ ຫຼືວ່າເຮົາຈະຕ້ອງໄດ້ປຽບທຽບວ່າຕົວເລກໃດໃຫຍ່ນ້ອຍສ່ຳໃດເນາະ. ບົດທີສອງເນາະ ກໍຈະເປັນການຂຽນເອເຊ ຫຼືວ່າການຂຽນບົດຄວາມ. ເຊິ່ງຢູ່ໃນການຂຽນເອເຊເນາະ ເຮົາຕ້ອງໄດ້ເບິ່ງດີໆວ່າຄຳຖາມທີ່ເພິ່ນໃຫ້ມານີ້ແມ່ນຫຍັງ. ຍົກຕົວຢ່າງເນາະ ເພິ່ນອາດຈະແມ່ນໃຫ້ບົດມາວ່າ ເທັກໂນໂລຊີເປັນອີກເຄື່ອງມືໜຶ່ງເນາະ ທີ່ເຮັດໃຫ້ຄົນມີການສື່ສານຫຼາຍຂຶ້ນ. ເຈົ້າເຫັນດີ ຫຼືວ່າບໍ່ເຫັນດີກັບຈຸດນີ້? ເຊິ່ງວ່າໂຕນີ້ເຮົາຕ້ອງໄດ້ເລືອກເນາະ ວ່າເຮົາເຫັນດີ ຫຼືເຮົາບໍ່ເຫັນດີ. ເຮົາຊິເຮັດເປັນເຄິ່ງໆກາງໆນີ້ ໂຕນີ້ກໍບໍ່ໄດ້ເນາະ. ຫຼືວ່າເວລາທີ່ເພິ່ນໃຫ້ຫົວຂໍ້ວ່າເຮົາຕ້ອງສົນທະນາ ເຮົາກໍຕ້ອງໄດ້ສົນທະນາເນາະ ອະທິບາຍທັງສອງຈຸດເລີຍເນາະ. ໂຕນີ້ແມ່ນເຮົາຕ້ອງໄດ້ອ່ານຄຳຖາມດີໆ ແລ້ວຕອບໃຫ້ຖືກກັບຄຳຖາມ. ບໍ່ຊັ້ນລະແມ່ນ ຖ້າຫາກວ່າເຮົາຕອບບໍ່ຕົງຄຳຖາມເນາະ ຄະແນນຂອງເຮົາກໍຈະຫຼຸດໄປ. ສາມ, ຝຶກ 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 ຝຶກຂຽນເນາະ. ໂຕນີ້ແມ່ນເຮົາຕ້ອງຮູ້ວ່າ ຖ້າສົມມຸດວ່າເຮົາຢາກເກັ່ງຂຽນ ເຮົາຕ້ອງໄດ້ຝຶກຂຽນເນາະ. ເປັນເທັກນິກງ່າຍໆ ແຕ່ກະບໍ່ງ່າຍ. ຄືຫຼາຍຄົນອາດຈະວ່າ ໂອ້ຍ ຂຽນມາດົນແລ້ວ ເປັນຫຍັງບໍ່ໄດ້ຈັກເທື່ອ, ຂຽນມາຕະຫຼອດ ແຕ່ວ່າບໍ່ຖືກຈັກເທື່ອ. ເຮົາຕ້ອງໄດ້ຝຶກເນາະ, ຝຶກເລື້ອຍໆ, ຝຶກໃຫ້ເຮົາມີຄວາມລຶ້ງ, ຝຶກໃຫ້ເຮົາມີຄວາມຊິນເຄີຍ, ຝຶກໃຫ້ເຮົາຂຽນເປັນໃນໄດ້ເລີຍເນາະ. ເຊິ່ງວ່າໂຕນີ້ນີ້ແມ່ນເຮົາຕ້ອງໄດ້ຊ້ອມ, ເຮົາຕ້ອງໄດ້ຝຶກ, ເຮົາຕ້ອງໄດ້ຮູ້ກ່ອນວ່າບົດທີ່ເພິ່ນເອົາໃຫ້ມາຈະເປັນລັກສະນະໃດ ແລ້ວພະຍາຍາມຊ້ອມ. ເພາະວ່າບັນດາບົດທີ່ວ່າເປັນບົດ IELTS ເນາະ ຫົວຂໍ້ນີ້ເປັນອີກສ່ວນໜຶ່ງເນາະ, ແຕ່ວ່າບົດຄືເພິ່ນຈະເວົ້າວ່າເປັນການອະທິບາຍ ແລ້ວກະເພິ່ນຢາກຮູ້ວ່າຄວາມຄິດຂອງເຮົານີ້ ເຮົາເຫັນດີ ຫຼືບໍ່ເຫັນດີກັບບົດໂຕນັ້ນ ຫຼືວ່າເປັນການສົນທະນາບໍ່ ຫຼືວ່າເປັນການວິເຄາະບໍ່ເນາະ ຫຼືວ່າເປັນການປະເມີນບໍ່. ໂຕພວກນີ້ນີ້ ຖ້າເຮົາຝຶກເນາະ ຈະຊ່ວຍເຮົາບໍ່ແມ່ນສະເພາະການເສັງ IELTS ເທົ່ານັ້ນເນາະ, ຍັງສາມາດຊ່ວຍເຮົາເວລາທີ່ເຮົາໄປຮຽນຕໍ່ໄດ້ອີກ. ເພາະວ່າມັນເປັນເທັກນິກ ຫຼືວ່າເປັນວິທີການທີ່ວ່າທາງມະຫາວິທະຍາໄລແມ່ນຈະໃຊ້ເປັນປະຈຳ ເວລາທີ່ເຮົາຈະຕ້ອງໄດ້ມາເຮັດບົດ ຫຼືວ່າເຮັດບົດສົ່ງອາຈານ. ສີ່, ເບິ່ງຈຳນວນຄຳໃຫ້ດີ. ຄືເຮົາຕ້ອງໄດ້ເບິ່ງເນາະວ່າໃນພາກການຂຽນເນາະ ເພິ່ນໃຫ້ຄຳຈຳກັດ ຫຼືວ່າມີຈຳນວນຈຳກັດຂອງຄຳໄວ້ຫຼາຍໜ້ອຍສ່ຳໃດ. ຄືຢູ່ໃນຫັ້ນເນາະ task ໜຶ່ງ ເພິ່ນກໍຈະແມ່ນໃຫ້ເຮົາຂຽນໃນ 150 ຄຳ ແລະ task ທີສອງເນາະ ກໍຄືແມ່ນໃຫ້ເຮົາຂຽນ 250 ຄຳ. ຄືຢູ່ໃນຫັ້ນເຮົາຕ້ອງອ່ານດີໆເນາະວ່າ ຄຳແນະນຳທີ່ເພິ່ນບອກເຮົານີ້ມັນແມ່ນຫຍັງແທ້. ຖ້າຫາກວ່າເຮົາຂຽນຫຼຸດເນາະ ນຳຈຳນວນຄຳທີ່ເພິ່ນກຳນົດໄວ້ ໂຕນີ້ກໍຈະເຮັດໃຫ້ເຮົາຕົກໄດ້ເນາະ ຫຼືວ່າເຮົາຂຽນກາຍຫຼາຍເກີນໄປເນາະ ໂຕນີ້ກໍຈະເຮັດໃຫ້ເຮົາຕົກໄດ້ຄືກັນ. ສ່ວນຫຼາຍຖ້າສົມມຸດວ່າເພິ່ນໃຫ້ຄຳເວົ້າເນາະ ເພິ່ນເວົ້າວ່າໃຫ້ຂຽນຢູ່ປະມານ 150 ຄຳ ເຮົາພະຍາຍາມຂຽນໃຫ້ຮອດ 150 ຄຳ ຫຼືກາຍມາອີກໜ້ອຍໜຶ່ງເນາະ ເປັນ 165 ຫຼື 170 ຄຳໄດ້. ແຕ່ສຳລັບ task ທີສອງ ຖ້າເພິ່ນໃຫ້ຂຽນ 250 ຄຳເນາະ ໂຕນີ້ແມ່ນເຮົາກໍຂຽນພາຍໃນຫັ້ນ ຫຼືວ່າເຮົາເພີ່ມຂຶ້ນມາໄດ້ອີກເນາະ ຢູ່ປະມານ 300 ຫຼື 325 ກໍໄດ້. ແຕ່ພະຍາຍາມບໍ່ໃຫ້ກາຍກວ່ານັ້ນເນາະ ເພາະວ່າຖ້າເຮົາຂຽນຫຼາຍເກີນໄປເນາະ ມັນຈະກາຍເປັນນ້ຳຖ້ວມທົ່ງເນາະ ບໍ່ມີເນື້ອໃນໃຈຄວາມ. ຫ້າ, ເຂົ້າໃຈມາດຕະຖານການໃຫ້ຄະແນນເນາະ. ໂຕນີ້ກໍຈຳເປັນຄືກັນເນາະ ວ່າເຮົາຕ້ອງຮູ້ວ່າການທີ່ວ່າເພິ່ນໃຫ້ຄະແນນ writing ເນາະ ເພາະວ່າໂຕນີ້ແມ່ນຄົນຈະເປັນຄົນກວດເນາະ ຄືຈະມີອາຈານບໍ ເພິ່ນເປັນຄົນກວດ ເຮົາຈະບໍ່ໄດ້ໃຊ້ຄອມພິວເຕີເປັນໂຕກວດເນາະ ຫຼືວ່າໂຕຊີ້ວັດ. ສະນັ້ນແມ່ນເຮົາຕ້ອງຮູ້ວ່າມາດຕະຖານການກວດຂອງເພິ່ນນີ້ ເພິ່ນຢາກຮູ້ຫຍັງເນາະ ເພິ່ນຢາກໄດ້ຫຍັງຈາກເອເຊໂຕນີ້. ລະຂ້າພະເຈົ້າຈະເຮັດອີກວິດີໂອໂຕໜຶ່ງອອກມາເນາະ ກ່ຽວກັບມາດຕະຖານການໃຫ້ຄະແນນຂອງພາກການຂຽນເນາະ. ສະນັ້ນແມ່ນຜູ້ໃດທີ່ວ່າສົນໃຈກໍສາມາດໄປຕິດຕາມເບິ່ງໄດ້ເນາະ. ບາດນີ້ເຮົາມາເບິ່ງວ່າມາດຕະຖານການໃຫ້ຄະແນນເນາະ ມັນຈຳເປັນແນວໃດ. ຄືມັນຈຳເປັນ ເພາະວ່າເຂົາເຈົ້າຈະເອົາໂຕນັ້ນມາເຍືອງ ແລ້ວເປັນໂຕວັດເວລາທີ່ເຂົາເຈົ້າໃຫ້ຄະແນນເຮົາ. ຖ້າຫາກວ່າເຮົາຂຽນໄປເນາະ ເຮົາຂຽນຫຼາຍຖືກເນາະ ຖ້າເຮົາຕອບຖືກຈຸດແມ່ນເນາະ ແຕ່ວ່າຢູ່ໃນຫັ້ນເຮົາອາດຈະບໍ່ໄດ້ຄະແນນສູງ ເນື່ອງຈາກວ່າເຮົາບໍ່ໄດ້ເຮັດຕາມມາດຕະຖານທີ່ເຂົາເຈົ້າກຳນົດໄວ້ເນາະ. ແລະ ມາດຕະຖານມີຫຍັງແດ່ ແລະ ແມ່ນຝາກໃຫ້ທ່ານໄປເບິ່ງນຳເນາະ ກັບວິດີໂອໂຕຕໍ່ໄປ. ຫົກ, ລຽງປະໂຫຍກຄືນ ບໍ່ໃຫ້ກ່າຍຄືນເນາະ. ຄືຢູ່ໃນນີ້ແມ່ນສ່ວນໃຫຍ່ກໍຈະແມ່ນບັນດາຫົວຂໍ້ທີ່ເພິ່ນໃຫ້ເຮົາຂຽນເນາະ. ຍົກຕົວຢ່າງໃນ task ທີສອງເນາະ ຖ້າເຮົາເວົ້າເຖິງເລື່ອງເທັກໂນໂລຊີ ແລ້ວເພິ່ນເວົ້າວ່າເທັກໂນໂລຊີສະໄໝນີ້ເນາະ ມີຄວາມກ້າວໜ້າຂຶ້ນຫຼາຍເນາະ ເຊິ່ງວ່າຫຼາຍປະເທດແມ່ນໄດ້ໃຊ້ເນາະ ແລ້ວເຮົາຈະເປັນເຄື່ອງມືໜຶ່ງທີ່ວ່າອາດຈະແມ່ນນຳສະໄໝບໍ່ເນາະ ທ່ານເຫັນດີ ຫຼື ທ່ານບໍ່ເຫັນດີ? ຖ້າຫາກວ່າເພິ່ນຂຶ້ນປະໂຫຍກມາແບບນີ້ເນາະ ແລ້ວເຮົາຊິເຮັດແນວໃດເພື່ອເຮົາຈະຕອບຄຳຖາມໂຕນັ້ນ? ຄືເຮົາຈະຕ້ອງໄດ້ຈັດລຽງປະໂຫຍກຄືນເນາະ ບໍ່ໃຫ້ກັອບປີ້ ຫຼືວ່າບໍ່ໃຫ້ຂຽນຄືນທຸກຄຳສັບ ຫຼືວ່າທຸກຢ່າງເນາະ ບໍ່ວ່າຈະແມ່ນເວົ້າເລື່ອງໄວຍາກອນເນາະ ຫຼັກໄວຍາກອນຢູ່ໃນຫັ້ນ ທີ່ວ່າມັນຄືກັນກັບຂອງເພິ່ນ ໂຕນີ້ແມ່ນບໍ່ໃຫ້ເຮັດເນາະ. ຄືເຮົາຈະຕ້ອງໄດ້ເລືອກຂຽນຄຳສັບ ຫຼືວ່າເລືອກຂຽນປະໂຫຍກທີ່ໃກ້ຄຽງ ແລ້ວມີເນື້ອໃນໃຈຄວາມທີ່ວ່າໃກ້ຄຽງຫຼາຍທີ່ສຸດ ແຕ່ເຮົາໃຊ້ຄຳສັບອື່ນມາແທນ. ເພາະວ່າເວົ້າເລື່ອງການ paraphrase ເນາະ ກໍຄືແມ່ນການລຽງປະໂຫຍກຄືນບໍ່ ຫຼືວ່າເອົາຄວາມໝາຍເນື້ອໃນນີ້ຄືເກົ່າເນາະ ແຕ່ວ່າເຮົາເຮັດຮູບແບບຂອງປະໂຫຍກນີ້ປ່ຽນໄປ. ອັນນີ້ຈຳເປັນຫຼາຍສຳລັບການທີ່ວ່າເຮົາຈະໄປເສັງຂຽນ ຫຼືວ່າການທີ່ເຮົາຈະໄປຮຽນຕໍ່ຕ່າງປະເທດ. ເນື່ອງຈາກວ່າເພິ່ນຢາກຮູ້ວ່າເຮົາສາມາດເຂົ້າໃຈເລື່ອງໄວຍາກອນນີ້ຫຼາຍໜ້ອຍສ່ຳໃດ. ຄືເຮົາອາດຈະປັບປ່ຽນໂຄງສ້າງຂອງໄວຍາກອນ ແຕ່ວ່າຄົງເນື້ອໃນໃຈຄວາມໄວ້ຄືເກົ່າ. ເຮົາອາດຈະປ່ຽນຄຳສັບ ແຕ່ວ່າເນື້ອໃນໃຈຄວາມນີ້ໃກ້ຄຽງທີ່ສຸດ. ຄືເພິ່ນຈະຮູ້ທັງຄຳສັບເນາະທີ່ເຮົາໃຊ້, ເພິ່ນຈະຮູ້ວ່າໄວຍາກອນເນາະ ໂຄງສ້າງໄວຍາກອນຂອງເຮົານີ້ ເຮົາຮູ້ຫຼາຍໜ້ອຍສ່ຳໃດ. ເພິ່ນຈະຮູ້ວ່າເຮົາມີທັກສະການຂຽນຫຼາຍ ແລະ ໂຕນີ້ຈະເປັນຕົວຊ່ວຍທີ່ວ່າເຮັດໃຫ້ທ່ານໄດ້ຄະແນນ IELTS ສູງຂຶ້ນ. ເຈັດ, ໃຊ້ຄຳສັບທີ່ຕົນເອງເຂົ້າໃຈແທ້ໆ. ຖ້າຫາກວ່າເວລາທີ່ເຮົາຂຽນບົດເນາະ ແລ້ວເວລາເພິ່ນອ່ານບົດຂອງເຮົາ ໂອ້ ຮູ້ສຶກຫຼ່ຽນໄຫຼ, ຮູ້ສຶກວ່າມັນເຂົ້າໃຈງ່າຍ, ຮູ້ສຶກວ່າສິ່ງທີ່ວ່າເຮົາຂຽນໄປເນາະ ສາມາດສື່ອອກມາ ແລ້ວມີເນື້ອໃນໃຈຄວາມທີ່ວ່າເຮົາຢາກສື່ອອກມາແທ້ໆ, ໂຕນັ້ນຈະເຮັດໃຫ້ຄະແນນເຮົາສູງຂຶ້ນເລີຍເນາະ. ເຊິ່ງວ່າຄຳສັບອາດຈະບໍ່ຍາກເນາະ ຫຼືວ່າອາດຈະບໍ່ແມ່ນຄຳສັບອັນ academic ຫຼືວ່າສັບທາງການຫຼາຍ, ແຕ່ວ່າເວລາເພິ່ນອ່ານເນາະ ເພິ່ນຮູ້ສຶກຄືວ່າ ໂອ້ ອັນນີ້ຄືຫຼ່ຽນໄຫຼ ຄືແບບສິ່ງທີ່ເຮົາຂຽນເນາະ ອອກມານີ້ເຂົ້າໃຈເນາະ ສາມາດເຂົ້າໃຈເຖິງຜູ້ອ່ານໄດ້. ໂຕນີ້ຈະເຮັດໃຫ້ຄະແນນສູງຂຶ້ນເລີຍ. ເຈົ້າ, ນີ້ແມ່ນເຈັດເທັກນິກເນາະ ໃນການທີ່ວ່າຈະເຮັດແນວໃດໃຫ້ເຮົາເສັງໃຫ້ໄດ້ຄະແນນການຂຽນຂອງ IELTS ເນາະ ສູງ. ຂ້າພະເຈົ້າຂໍຝາກໄວ້ເນາະ, ຜູ້ໃດທີ່ວ່າສົນໃຈກໍສາມາດເອົາເທັກນິກດີໆແບບນີ້ເນາະ ເຈັດເທັກນິກນີ້ນີ້ໄປຝຶກໄປຊ້ອມກັນເນາະ. ແລ້ວວ່າຖ້າຜູ້ໃດທີ່ວ່າເຫັນຜົນເນາະ ຫຼືວ່າຄິດວ່າໃຊ້ໄປແລ້ວມີຄຳຖາມອີ່ຫຍັງເນາະ ສາມາດຖາມຂ້າພະເຈົ້າໄດ້ເນາະ. ຖ້າຫາກວ່າທ່ານເຫັນວ່າວິດີໂອໂຕນີ້ເປັນປະໂຫຍດເນາະ ກໍສາມາດຂຽນຄຳເຫັນ ຫຼື ຂຽນຄອມເມັນມາໄດ້ເນາະ. ຂ້າພະເຈົ້າຍິນດີເນາະ ທີ່ວ່າຈະຕອບ ແລ້ວກໍຍິນດີທີ່ຈະຊ່ວຍ ແລ້ວກໍຫວັງວ່າທ່ານຈະເຂົ້າໃກ້ເປົ້າໝາຍຂອງທ່ານຫຼາຍຂຶ້ນເນາະ. ໂຊກດີ.